ທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມື້ນີ້ຂ້ອຍມາຕັດເຂົ້າເດີພີ່ນ້ອງ, ຂ້ອຍມາຕັດແຕ່ເຊົ້າແລ້ວ ແຕ່ວ່າຂ້ອຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ກະຊິມາຕັດອີກລອບແລງພີ່ນ້ອງມື້ນີ້. ຕັດເຂົ້າລົມໜາວວີໆ ພີ່ນ້ອງ. ບ້ານຂ້ອຍໜາວເດີ ໜາວແຮງໆ ຊ່ວງນີ້. ຮູ້ສຶກວ່າມັນຊິໝົດຝົນແລ້ວແຫຼະພີ່ນ້ອງເອີຍ. ກະດີແຕ່ວ່າມັນບໍ່ແດດເນາະພີ່ນ້ອງ ມັນບໍ່ເມື່ອຍ. ມາພີ່ນ້ອງ ມາຕັດເຂົ້ານຳຂ້ອຍ. ນີ້ພີ່ນ້ອງ ຂ້ອຍຕັດມື້ເຊົ້ານີ້ ຕັດຕັ້ງແຕ່ພຸ້ນແຫຼະ ແຕ່ຕື່ນນອນພຸ້ນ ໄຮ່ໜຶ່ງຢູ່ເທິງ ແລ້ວກະໄຮ່ໜຶ່ງຕໍ່ໄປ ແລ້ວກະນີ້ພີ່ນ້ອງ ມັນກະເລີ່ມແຫ້ງແລ້ວແຫຼະ ຖ້າຝົນບໍ່ຕົກ. ກະມື້ອື່ນພຸ້ນແຫຼະ ຂ້ອຍຈັ່ງຊິໄດ້ ອັນນ່າ ຊິໄດ້ຂົນ. ອັນນີ້ຊິເປັນເຂົ້າຫວ່ານເດີພີ່ນ້ອງ ເຂົ້າຫວ່ານມັນກະງາມຢູ່ດອກໄຮ່ນີ້ ແຕ່ວ່າໄຮ່ເທິງມັນມີແຕ່ອັນນັ້ນພີ່ນ້ອງ ຫຍ້າຫຼາຍໆ ໄຮ່ເທິງ. ໄຮ່ນີ້ງາມຢູ່ ແລ້ວຂ້ອຍຊິໄປຕັດໄຮ່ພຸ້ນພີ່ນ້ອງ ຕັດໄຮ່ພຸ້ນ ປະເຄື່ອງໄວ້ພຸ້ນ. ໄປ ມາຕັດໄຮ່ນັ້ນ ຫຍ້າຫຼາຍໆ ພີ່ນ້ອງເອີຍ. ຄັນນາກໍໄດ້ ດຽວຊິເອົາງົວເຂົ້າມາຜູກໃສ່. ປົກກະຕິເຂົ້າມັນກະສຸກດົນເຕີບແລ້ວແຫຼະພີ່ນ້ອງ ພໍດີອັນພາຍຸຫວ່າງກີ້ນີ້ ວັນທີ 23 ວ່າພາຍຸຊິມາກະ ມັນກະບໍ່ໄດ້ມາຮອດພີ້ດອກພີ່ນ້ອງ ຕົກໝ່ອງອື່ນພຸ້ນລະ. ຖ້າວ່າບໍ່ມີຝົນກະຕັດຢູ່ສີ່ຫ້າມື້ກະແລ້ວແຫຼະພີ່ນ້ອງເອີຍ. ບໍ່ໄດ້ດົນດອກ ເພາະວ່າບໍ່ຫຼາຍດອກ ເຂົ້າຂ້ອຍກໍໄດ້. ອັນນີ້ຊິເປັນເຂົ້າອັນນັ້ນເດີພີ່ນ້ອງ ປົງອັນນີ້ໄວ້ກ່ອນ ທາຊະໂນ 11 ເອົາເຄື່ອງຕັດຫຍ້າແລ້ວຕັດເອົາ ມັນຈັ່ງໄວແດ່ເດ້. ງາມຢູ່ເດ້ພີ່ນ້ອງ ແຖວນີ້ບໍ່ມີອັນນັ້ນ ບໍ່ມີຫຍ້າ ເພາະວ່າສອງໄຮ່ນີ້ແຫຼະ ຊ່ວງໜຶ່ງແຫຼະນ້ຳຖ້ວມນະພີ່ນ້ອງ ເວລາຝົນຕົກ ຫວ່າງຊ່ວງເດືອນ 8 ເດືອນ 9 ນ້ຳຖ້ວມຈົນສອງລຸ້ນລະ ມັນມາຖ້ວມສອງເທື່ອຖ້ວມ ກໍເລີຍຫຍ້າຕາຍລຽບ ແຕ່ເຂົ້າບໍ່ຕາຍ ເພາະວ່າມັນຖ້ວມບໍ່ຫຼາຍນະພີ່ນ້ອງ. ດຽວຂ້ອຍຊິພາມາຕັດ ອັນຊິແລ້ວບໍ່ ຄາບແລງນີ້ ສອງໄຮ່ນີ້ ໄຮ່ເທິງກັບໄຮ່ນີ້ ແຕ່ວ່າມັນກໍຍາວເຕີບເດ້ ຖ້າບໍ່ແລ້ວກໍພຸ້ນແຫຼະ ມື້ອື່ນ. ຄ່ຳເຕີບແລ້ວພີ່ນ້ອງເອີຍ ຊິແລ້ວຫຼືບໍ່? ມາລຸ້ນນຳກັນເບິ່ງ ຂ້ອຍໃສ່ອັນນີ້ກ່ອນ ໃສ່ນ້ຳມັນເຄື່ອງກ່ອນເດີ. ຢູ່ທາງນັ້ນກໍຊິມີສອງໄຮ່ ສາມໄຮ່ພີ່ນ້ອງ ທີ່ຂ້ອຍຕັດມື້ເຊົ້າ ແລ້ວຂ້ອຍບໍ່ໄດ້ຖ່າຍຄລິບ. ຢູ່ນີ້ກໍສອງໄຮ່ ມາຕັດຕອນແລງພີ່ນ້ອງ. ບັດນີ້ກໍແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ລົມວີໆ ບ້ານຂ້ອຍຄືຊິໝົດຝົນແລ້ວແຫຼະພີ່ນ້ອງເອີຍ. ບັດນີ້ກໍໜາວ ຍາມມື້ແລງມັນໜາວ ຈົນຊິອາບນ້ຳບໍ່ໄດ້ພຸ້ນແຫຼະພີ່ນ້ອງ. ເບິ່ງ ຂ້ອຍຕັດເປັນຕາມັດຍາກນຳຂ້ອຍບໍ່ພີ່ນ້ອງເອີຍ. ບາດນັ້ນເທື່ອມາມັດກໍເອົາຮຸບໆໆເຂົ້າໄປໂລດເດີພີ່ນ້ອງ ບໍ່ໄດ້ຫາວ່າມັນງາມໄດ໋ ພໍດີ ເພາະມັນເປັນມັດ ບໍ່ໄດ້ອັນໃສ່ລົດປັ່ນແລ້ວກໍເອົາແຫຼະພີ່ນ້ອງເອີຍ ບໍ່ໄດ້ຫາງາມດອກ ແຕ່ວ່າມັນກໍເຫ່ຍນຳແຫຼະ ເຂົ້າກໍຢ່າມັນແຫຼະເນາະພີ່ນ້ອງ. ຂ້ອຍກໍບໍ່ໄດ້ເກັບໄດ໋ ຕົວໃດມັນເຫ່ຍຂ້ອຍກໍປະໄປເລີຍ. ນີ້ກໍຊິເປັນປະມານນີ້ແຫຼະພີ່ນ້ອງ ຂ້ອຍຕັດກໍບໍ່ໄດ້ງາມດອກ ເພາະວ່າອັນມັນເຂົ້າສູງແດ່ ມັນກໍ ມັນລອຍແຂນຫັ້ນນະພີ່ນ້ອງ ເວລາຍໍຂຶ້ນມາມັນກໍ ມັນບໍ່ຢາກພຽງຫັ້ນນະພີ່ນ້ອງເອີຍ. ມັນບໍ່ຄືເຂົ້າຕ່ຳ ຄັນເຮົາຕັດຍາວຫຼາຍມັນກໍປັ່ນຍາກນະພີ່ນ້ອງ ການຕັດແບບນີ້ ເວລາເຂົາເຈົ້າມາປັ່ນກໍປັ່ນຍາກ. ຖ້າເປັນເຂົ້າເຕ້ຍມັນກໍຊິຕັດງ່າຍຢູ່ ຕັດສັ້ນນະພີ່ນ້ອງ. ຖ້າມັນສູງກວ່ານີ້ຕັດບໍ່ໄດ້ເດີພີ່ນ້ອງ ເອົາອັນນີ້ຕັດນີ້ຕັດບໍ່ໄດ້ ນອກຈາກກ່ຽວເອົາພີ່ນ້ອງເອີຍ. ຖ້າເປັນຕັດໄວ້ກໍຊິເປັນຍາວຫັ້ນນະພີ່ນ້ອງ ເວລາເຂົາເຈົ້າປັ່ນກໍມັນກໍຊິລຳບາກ ເຂົາເຈົ້າກໍປັ່ນຍາກຫັ້ນແຫຼະ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຂອບຄຸນ ຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີ. ພົບກັນຄລິບໜ້າ ສະບາຍດີ ສະຫວັດດີຄັບ.